ບ້ານໜອງເຫືອທອງ ເມືອງໄຊບູລີ ແຂວງສະຫວັນນະເຂດ ຈັດພິທີເປີດນຳໃຊ້ສາລາສື່ຄວາມໝາຍບ້ານໜອງເຫືອທອງຢ່າງເປັນທາງການ. ພິທີຈັດຂຶ້ນໃນວັນທີ 20 ມີນາ 2025 ໂດຍການເຂົ້າຮ່ວມຂອງທ່ານ ຄາລາໂຊ ລຸຍບົວທອງ ເລຂາຄະນະບໍລິຫານງານພັກເມືອງໄຊບູລີ, ທ່ານ ມົງກຸດເພັດ ວົງພະຈັນ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງສະຫວັນນະເຂດ, ເຈົ້າຂອງໂຄງການຈຳປາສະຫວັນ, ພາກສ່ວນກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ມົງກຸດເພັດ ວົງພະຈັນ ໄດ້ຂຶ້ນນຳສະເໜີກ່ຽວກັບຄວາມເປັນມາຂອງການກຳເນີດເກີດຂຶ້ນຂອງສາລາສື່ຄວາມໝາຍໜອງເຫືອທອງ, ເຊິ່ງທ່ານໄດ້ໃຫ້ຮູ້ວ່າ ໃນປີ 2008 ໄດ້ມີຊາວບ້ານຄົ້ນພົບໄຫສົມບັດຢູ່ໃນບໍລິເວນສະຖານແຫ່ງນີ້ ແລະ ນຳມາຊຶ່ງການສຳຫຼວດວິໄຈທາງບູຮານຄະດີ ນັບແຕ່ປີ 2012 ເປັນຕົ້ນມາ. ອີງໃສ່ຂໍ້ມູນພື້ນຖານດັ່ງກ່າວ, ໂຄງການຄຸ້ມຄອງ, ປົກປັກຮັກສາມໍລະດົກທາງວັດທະນະທຳ ແລະ ສ້າງຄວາມດຶງດູດໃຫ້ແກ່ວຽກງານການທ່ອງທ່ຽວຢູ່ແຂວງສະຫວັນນະເຂດ ຫຼື ໂຄງການຈຳປາສະຫວັນນະເຂດ ສະໜັບສະໜູນທຶນໂດຍອົງການຝຣັ່ງເພື່ອການພັດທະນາ, ຈັດຕັ້ງປະຕິບັດໂດຍພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ແລະ ພາຍໃຕ້ການຊີ້ນຳຂອງອຳນາດການປົກຄອງແຂວງ ໄດ້ເລີ່ມທຳການສຳຫຼວດໃນຕົ້ນປີ 2023 ທາງດ້ານພູມສັນຖານ ໂດຍໃຊ້ເຄື່ອງສະແກນໄລດາ ເພື່ອຖ່າຍພາບ ແລະ ສະແກນພື້ນທີ່ໃນບໍລິເວນນີ້, ດຳເນີນການໂດຍສະຖາບັນ EFEO ແລະ ຜົນການສຳຫຼວດໄດ້ສະແດງໃຫ້ເຫັນເຖິງໂຄງສ້າງຂອງພື້ນທີ່, ຊຶ່ງເປັນໂຄງສ້າງຂອງເມືອງບູຮານສະໄໝສີໂຄດຕະບອງ ທີ່ມີອາຍຸຫຼາຍພັນປີ, ໂດຍຫຼັກຖານທາງວັດຖຸທີ່ຄົ້ນພົບ ແລະ ຜົນການສຳຫຼວດທາງບູຮານວິທະຍາ ຈຶ່ງເຮັດໃຫ້ພວກເຮົາເຫັນໄດ້ຄວາມໜ້າສົນໃຈທີ່ຈະພັດທະນາເຂດນີ້ໃຫ້ກາຍເປັນແຫຼ່ງສຶກສາໃຫ້ຄວາມຮູ້ ແລະ ສ້າງຄວາມປະທັບໃຈແກ່ຜູ້ທີ່ມາຢ້ຽມຢາມສະຖານທີ່ແຫ່ງນີ້ ທັງພາຍໃນ ແລະ ຕ່າງປະເທດ. ຊັບສົມບັດທີ່ຄົ້ນພົບໄດ້ຮັບການວິໄຈທາງວິທະຍາສາດ ເພື່ອກຽມນຳມາວາງສະແດງໄວ້ທີ່ຫໍພິພິທະພັນຄົບວົງຈອນ ທີ່ກຳລັງຢູ່ໃນຂັ້ນຕອນການສຳຫຼວດອອກແບບປັດຈຸບັນ. ການອອກແບບໂຄງການກໍ່ສ້າງສາລາໜອງເຫືອທອງ ໄດ້ເລີ່ມຕົ້ນແຕ່ປີ 2022 ຜ່ານການປຶກສາຫາລື, ດັດແກ້ແບບຫຼາຍຄັ້ງ ເພື່ອໃຫ້ເປັນໄປຕາມເງື່ອນໄຂຂອງໂຄງການ ແລະ ຖືກຕ້ອງຕາມລະບຽບມໍລະດົກ. ມາເຖິງເດືອນກຸມພາ 2024 ແບບສາລາສື່ຄວາມໝາຍ ແລະ ໃບຄິດໄລ່ປະເມີນລາຄາ ໄດ້ຮັບການຕົກລົງເຫັນດີເປັນເອກະພາບກັນ ລະຫວ່າງໂຄງການຈຳປາສະຫວັນນະເຂດ ແລະ ສະຖາບັນ EFEO. ຈາກນັ້ນ, ທາງໂຄງການກໍໄດ້ທຳການເຊັນສັນຍາຮັບເໝົາກໍ່ສ້າງກັບບໍລິສັດໂຊກຊັບໄຊກໍ່ສ້າງ ຈຳນວນມູນຄ່າສັນຍາ 21,533 ໂດລາສະຫະລັດ ຫຼື 448 ລ້ານກວ່າກີບ, ໂດຍໄດ້ເລີ່ມລົງມືກໍ່ສ້າງໃນເດືອນພຶດສະພາ 2024 ແລະ ສາມາດຈັດຕັ້ງປະຕິບັດໄດ້ສຳເລັດໃນເດືອນຕຸລາ 2024. ພ້ອມນີ້, ບັນດາຜູ້ເຂົ້າຮ່ວມກໍໄດ້ຮ່ວມຕັດແຖບຜ້າ ເພື່ອເປີດສາລາສື່ຄວາມໝາຍໜອງເຫືອທອງຢ່າງເປັນທາງການ.